ທັກທາຍສະບາຍດີທຸກຄົນ, ທຸກຄົນກິນເຂົ້າແລ້ວບໍ່? ມາເດີ ກິນເຂົ້ານຳກັນ. ມື້ນີ້ຂ້ອຍກໍໄປຊື້ກ້ອຍກຸ້ງມາສູ່ພວກເຈົ້າກິນ. ມາເດີ ມາກິນເຂົ້ານຳຂ້ອຍ. ມາກິນເຂົ້າເປັນໝູ່ຂ້ອຍແດ່, ຂ້ອຍຢູ່ຜູ້ດຽວ, ຂ້ອຍກິນຜູ້ດຽວ. ຂ້ອຍໄປຊື້ກ້ອຍກຸ້ງບັກໄກໆໜຶ່ງທຸກຄົນ, ຂ້ອຍຍ່າງຫາຮ້ານຂາຍກ້ອຍກຸ້ງເຕັ້ນນີ້ສອງມື້ພຸ້ນນະທຸກຄົນ, ຈັ່ງໄດ້ພໍ້ ຈັ່ງໄດ້ກິນ. ແບບວ່າເຮົາມາຢູ່ບ້ານເມືອງເພິ່ນແລ້ວ ເຮົາກໍຢາກກິນອາຫານບ້ານເຮົາ, ແຕ່ຫາກິນຍາກ ຍາກແທ້ໃດທຸກຄົນ. ແຖວຂ້ອຍຢູ່ນີ້ບໍ່ຄ່ອຍມີ ນອກຈາກແບບເຮົາຊິຊື້ມາເຮັດກິນເອງ, ເພາະວ່າກຸ້ງເຕັ້ນນີ້ມັນກໍບໍ່ມີຂາຍຕາມທ້ອງຕະຫຼາດເດ້ທຸກຄົນ, ມັນມີເປັນບາງຈຸດບາງອັນນັ້ນ. ຖ້າວ່າເປັນໜໍ່ໄມ້ນີ້ກໍພໍມີຢູ່ ແລ້ວເຮົາກໍຊື້ມາແກງກິນເອງ ອີ່ຫຍັງແບບນີ້ນະ. ແຕ່ວ່າພວກເຫັດແບບໃນບ້ານເຮົາກໍບໍ່ຄ່ອຍມີ, ກະມັນມີກໍມີຢູ່ໄກ ດົນໆເທື່ອເຖິງຈະເຫັນ, ຖ້າເຫັນເຮົາກໍຊື້ມາແກງກິນ. ການທີ່ເຮົາຢາກກິນອາຫານບ້ານເຮົານີ້, ການທີ່ເຮົາຢູ່ບ້ານເພິ່ນເມືອງເພິ່ນນີ້ ມັນກະຍາກລຳບາກຢູ່ເດ້ທຸກຄົນ, ເພາະວ່າມັນກໍຊິມີຂາຍເປັນບາງຈຸດບາງບ່ອນ, ບາງບ່ອນເພິ່ນກໍຊິບໍ່ມີຂາຍເນາະ. ຄົນທີ່ຢູ່ໃນປະເທດໄທທີ່ເປັນຄົນລາວ ກໍຄົງຊິເຂົ້າໃຈວ່າການຢາກກິນອາຫານບ້ານເມືອງເຮົາ ມັນກໍຍາກລຳບາກ, ນອກຈາກພໍ່ກັບແມ່ເພິ່ນຊິຝາກມາໃຫ້ເຮົາແຕ່ບ້ານ. ຖ້າວ່າບາງທີ່ກໍຊິມີຕະຫຼາດລາວຂາຍ, ຕະຫຼາດຂາຍຂອງບ້ານເຮົານະ, ບາງບ່ອນກໍອາດຊິມີ, ແຕ່ບ່ອນຂ້ອຍຢູ່ນີ້ບໍ່ມີເດີທຸກຄົນເດີ. ເພາະວ່າຂ້ອຍຢູ່ແຖວສີລາຊານີ້ແຫຼະ, ຂ້ອຍກໍຢູ່ແຖວນີ້ ລິມໆທະເລນີ້ແຫຼະ. ການກິນອີ່ຫຍັງມັນກໍຫຼາຍຢູ່, ແຕ່ມັນເປັນອາຫານບ້ານເມືອງເພິ່ນ, ແບບຂອງທະເລ ຂອງອີ່ຫຍັງກໍບໍ່ອຶດເດ້ທຸກຄົນ, ລາຄາກໍບໍ່ຄ່ອຍແພງ. ແຕ່ໂດຍທີ່ຂ້ອຍອະຕິດອາຫານບ້ານເຮົາຫຼາຍກວ່າ. ຖ້າແບບກິນເຂົ້າເຈົ້າອີ່ຫຍັງນີ້ ຂ້ອຍກໍກິນໄດ້ຢູ່ເປັນບາງຄາບ, ແຕ່ໜັກໆແລ້ວຂ້ອຍກໍຄືຊິກິນເຂົ້າໜຽວເປັນຫຼັກເດີທຸກຄົນ. ແຕ່ສ່ວນຫຼາຍຂ້ອຍກໍຢາກກິນອາຫານບ້ານເຮົາເປັນຫຼັກ, ແລ້ວຂ້ອຍກໍເລີຍແບບວ່າກິນຍາກແດ່ເນາະ. ກໍກິນຍາກແດ່ ກໍພະຍາຍາມແບບປັບໂຕເຂົ້າໄປກິນອາຫານບ້ານເພິ່ນຢູ່. ການກິນອາຫານບ້ານເພິ່ນມັນກໍບໍ່ໄດ້ຍາກດອກທຸກຄົນ, ແຕ່ຄັ້ງແລກໆເຮົາອາດຊິບໍ່ຊິນ, ເພາະວ່າເຮົາແບບພື້ນຖານຂອງເຮົາ ເຮົາກິນອາຫານບ້ານໆ ແຕ່ເຮົາມາກິນອາຫານທີ່ແບບມັນຢູ່ໃນເມືອງ ມັນກໍຄ່ອນຂ້າງແບບພວກຜັດພວກທອດອີ່ຫຍັງແບບນີ້ ເຮົາກໍກິນໄດ້ຢູ່, ແຕ່ເຮົາອາດຊິກິນບໍ່ແລ້ວ ອີ່ຫຍັງປະມານນີ້ນະ, ແບບມັນຢູ່ໃນການເຄີຍຊິນເນາະ. ບໍ່ວ່າກັນເນາະທຸກຄົນເນາະ, ເພາະວ່າການກິນການຢູ່ຂອງເຮົາມັນແຕກຕ່າງກັນ, ຄົນທຸກຄົນກິນບໍ່ຄືກັນ. ການໃຊ້ຊີວິດຢູ່ໄທ ເຮົາກໍຕ້ອງເນັ້ນເລື່ອງການໃຊ້ຈ່າຍຫັ້ນແຫຼະທຸກຄົນ. ການໃຊ້ຈ່າຍມັນກໍສຳຄັນ, ເຮົາຊິໃຊ້ເກີນໂຕມັນກໍບໍ່ໄດ້, ເພາະວ່າເຮົາກໍຕ້ອງປະຢັດໃນການໃຊ້ຈ່າຍ. ເຮົາຊິຊື້ແຕ່ອາຫານແພງໆອີ່ຫຍັງ ເງິນເຮົາກໍມັນຊິເບິດ, ເພາະວ່າຄ່າແຮງເຮົາແຄ່ວັນລະ 400. ທຸກຄົນກໍຖາມວ່າ ອັນນັ້ນມາຢູ່ໄທໃຊ້ຊີວິດຄົນດຽວ ແລະ ການໃຊ້ຈ່າຍອີ່ຫຍັງຕ້ອງບໍລິຫານແນວໃດ, ໄດ້ຄ່າແຮງເທົ່າໃດ, ເຮົາກໍຕ້ອງບໍລິຫານ ແລ້ວກໍຕ້ອງປະຢັດໃນໂຕເຮົານີ້ແຫຼະ. ເຮົາກໍຕ້ອງພະຍາຍາມແບບເຮັດໃຫ້ມັນໄດ້ ເຮັດໃຫ້ມັນໄດ້ ແລະ ປະຢັດໃຫ້ມັນໄດ້ຫຼາຍທີ່ສຸດນັ້ນແຫຼະທຸກຄົນ. ກໍພະຍາຍາມ ຂອງແພງກໍດົນໆກິນເທື່ອໜຶ່ງ, ອາດຊິໃຫ້ແບບກຳລັງໃຈຂອງໂຕເອງດົນໆ ເຮົາກໍກິນເທື່ອ, ກໍເຮົາຊິກິນດຸໆກໍບໍ່ໄດ້ ເພາະວ່າຄ່າແຮງເຮົາກໍວັນລະ 400, ຄ່າຫ້ອງເຮົາອີກ, ຄ່າອີ່ຫຍັງຫຼາຍໆຢ່າງ, ຄ່າການໃຊ້ຈ່າຍຫຼາຍໆຢ່າງ, ແຕ່ລະເດືອນເຮົາກໍຕ້ອງໄດ້ຊື້ຂອງເຂົ້າຫ້ອງ ແລະ ເຄື່ອງໃຊ້ທີ່ມັນຈຳເປັນ, ມັນກໍຕ້ອງໄດ້ຊື້ທຸກເດືອນນັ້ນແຫຼະທຸກຄົນ. ເຮົາຕ້ອງບໍລິຫານແຕ່ລະເດືອນວ່າ ອີກຢ່າງເຮົາກໍຕ້ອງໄດ້ຝາກເມືອໃຫ້ພໍ່ໃຫ້ແມ່ທຸກເດືອນ, ເພາະວ່າເພິ່ນກໍບໍ່ໄດ້ມີງານມີການເຮັດ, ເພິ່ນກໍຕ້ອງຄອຍຖ້າທີ່ລູກໄປເຮັດງານ. ຖ້າລູກບໍ່ຝາກໃຫ້ກິນ ເພິ່ນກໍຄືຊິແບບບໍ່ມີກິນຫັ້ນນະ. ຖ້າວ່າເຮົາຊິບໍ່ຝາກ ເຮົາກໍເຮັດບໍ່ໄດ້, ເຮົາກິນສຸກສະບາຍ ແຕ່ພໍ່ແມ່ລຳບາກ. ຂ້ອຍກໍຄືຊິເຫັນເພິ່ນລຳບາກບໍ່ໄດ້, ເຖິງຂ້ອຍໃຫ້ບໍ່ຫຼາຍ ແຕ່ຂ້ອຍກໍໃຫ້ສ່ຳແລະແຮງທີ່ຂ້ອຍໃຫ້ໄດ້ຫັ້ນນະ, ສ່ຳແຮງເຮົາມີຫັ້ນແຫຼະ, ເຮົາມີສ່ຳໃດເຮົາກໍໃຫ້ເພິ່ນ ໄປ ເພິ່ນກໍບໍ່ໄດ້ຂໍເຮົາດອກແຕ່ລະເດືອນ ແຕ່ເຮົາກໍໃຫ້ເພິ່ນດ້ວຍຄວາມເຕັມໃຈ ດ້ວຍຄວາມຫ່ວງໃຍ ຄືຢາກໃຫ້ເພິ່ນມີຢູ່ມີກິນຫັ້ນແຫຼະທຸກຄົນ. ຢ່າໄປຊີຣຽສອີ່ຫຍັງກັບຊີວິດມາກມາຍທຸກຄົນ. ຄົນເຮົາບໍ່ຮູ້ວ່າມື້ອື່ນເຮົາຊິຕື່ນມາບໍ່ ເຮົາຍັງຊິໄດ້ເຫັນໜ້າກັນບໍ່ ເຮົາກໍຍັງບໍ່ຮູ້. ເຮົາຈົ່ງໃຊ້ຊີວິດແດ່ ມີຄວາມສຸກທີ່ເຮົາມີລົມຫາຍໃຈຢູ່ ເຮົາຢາກເຮັດຫຍັງກໍເຮັດ ກ່ອນອີ່ຫຍັງມັນຊິສາຍເກີນໄປເນາະທຸກຄົນ. ເພາະວ່າຊີວິດຂອງເຮົາທຸກຄົນມັນບໍ່ແນ່ບໍ່ນອນດອກ. ວັນນີ້ເຮົາອາດຈົນ ວັນໜ້າເຮົາອາດລວຍ ຫຼືເຮົາຊິຈົນກວ່າເກົ່າ ເຮົາກໍຍັງບໍ່ຮູ້. ຕອນທີ່ມີລົມຫາຍໃຈ ຢາກເຮັດອີ່ຫຍັງໃຫ້ໄປ ຢາກເຮັດອັນໃດກໍເຮັດໄປໂລດທຸກຄົນ. ຂໍແຄ່ວ່າເຮັດແລ້ວມັນບໍ່ຜິດກົດໝາຍ ເຮັດແລ້ວມັນມີຄວາມສຸກ ບໍ່ເດືອດຮ້ອນຜູ້ໃດ ແຄ່ນີ້ມັນກໍພໍແລ້ວທຸກຄົນ. ມາຮອດຂັ້ນຕອນນີ້ກໍຊິຈົບຄລິບແລ້ວເນາະທຸກຄົນ. ມາແຕ່ເລົ່າເມົາມອຍອີ່ຫຍັງຫຼາຍ. ຝາກທຸກຄົນກົດຕິດຕາມຊ່ອງນ້ອຍໆຂອງຂ້ອຍແດ່ເດີທຸກຄົນ. ຝາກກົດໄລກົດແຊໃຫ້ຂ້ອຍແດ່ທຸກຄົນ ພໍໃຫ້ຂ້ອຍເຕີບໂຕເປັນຊ່ອງໃຫຍ່ຄືເພິ່ນແດ່. ເປັນຈັ່ງໃດກໍພໍ້ກັນໃນຄລິບໜ້າເດີທຸກຄົນ ວ່າເຮົາຊິມາລົງຄລິບອີ່ຫຍັງໃຫ້ທຸກຄົນເບິ່ງ.